ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ, ບໍ່ວ່າຢູ່ໃນລາວ, ໄທ ຫຼືວ່າຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ກະເປັນມື້ພິເສດອີກມື້ໜຶ່ງພີ່ນ້ອງເນາະ, ເປັນມື້ວັນບຸນປະຈຳປີຂອງບ້ານທົ່ງຫວາຍກໍວ່າໄດ້ພີ່ນ້ອງເນາະ. ແຕ່ວ່າທາງບ່າວຝົນນັ້ນແຫຼະ ກໍໄດ້ຈັດງານນັ້ນແຫຼະ ຕ້ອນຮັບແຂກທຸກທ່ານຫຼາຍໆຄົນ ເພິ່ນເຊີນມາພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວເຈັບກໍເດີນທາງມາບ້ານໜອງຫານຄືເກົ່າພີ່ນ້ອງເນາະ, ມາເບິ່ງມາອັບເດດຄືເກົ່າເນາະ. ແລ້ວກໍໜອງຫານເພິ່ນກໍທັກມາທາງທີມງານເຮົາມາຮ່ວມບຸນບ້ານພີ່ນ້ອງເນາະ, ບໍ່ຮູ້ວ່າມີຫຍັງແດ່ ມີຂອງກິນຫຼືບໍ່ພີ່ນ້ອງເນາະ, ໄປເບິ່ງໄປຊົມນຳກັນ ຫຼາຍໜ້ອຍສ່ຳໃດພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວເຈັບກໍເດີນທາງມາຄົນດຽວພີ່ນ້ອງເນາະ, ທາງທີມງານເຮົາກໍບາງຄົນກໍບໍ່ວ່າງ ແບບບາງທີກໍຊົ່ວໂມງມັນຕ່າງກັນພີ່ນ້ອງເນາະ, ກໍບໍ່ວ່າກັນເນາະ. ຈັກໜ້ອຍບ່າວເຈັບກໍຊິໄປຫຼິ້ນຟຸດບອນພີ່ນ້ອງເນາະ, ແຕ່ວ່າຕອນນີ້ກໍຫາໂອກາດມາຫາໜອງຫານກ່ອນພີ່ນ້ອງເນາະ. ໂອເຄ ມີແຕ່ວ່າໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄປ ໂທ້ ພີ່ນ້ອງ ທາງນີ້ກໍຍັງຄືເກົ່າ ບໍ່ໄປບໍ່ມາພີ່ນ້ອງເອີຍ. ມື້ນີ້ກໍໄດ້ພັກຜ່ອນພີ່ນ້ອງເນາະ, ມື້ວານກໍຝົນຕົກ ມື້ຊືນກໍຝົນຕົກພີ່ນ້ອງເນາະ. ທາງນີ້ກໍໜອງຫານຍັງລາວຖ້າ ສະບາຍດີເດີ. ໂດຍ ສະບາຍດີບ່າວເຈັບ, ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເໝິດສູ່ຄູ່ສູ່ຄົນເດີ. ໄດ້ຍິນຂ່າວວ່ານ້ອງຊວນທາງບ່າວຝົນ ທາງທີມງານເບິດ. ໂດຍ ແລ້ວກະຊວນອ້າຍນີ້. ໂດຍ ຊວນແນວໃດ ເວົ້າເບິ່ງ. ແບບຊວນແບບ ມື້ນີ້ອັນບຸນບ້ານຂອງບ້ານທົ່ງຫວາຍ ເປັນບຸນປະຈຳປີ ກະນ້ອງກໍເລີຍຊວນ. ຊວນແລ້ວມີແນວກິນແນວຢາກບໍ່? ມີ. ມີ. ມີ ຊີ້ນ. ຊີ້ນ. ໂດຍ ຊີ້ນງົວ. ຊີ້ນງົວ. ໂດຍ. ໂອ້ຍ ຄົນດັງແຕ່ວ່ານີ້ ສະບາຍດີ. ໂອ້ ບໍ່ຄ່ອຍໄດ້ເຫັນແລ້ວ ມັນມືດ. ຜູ້ບ່າວບ້ານ ທົ່ງໃຫຍ່ ທົ່ງໃຫຍ່ພີ່ນ້ອງ ຄົນດັງໃນ TikTok ກໍວ່າໄດ້. ຄັກເວີຍ. ຂໍຄຳຄົມແດ່ ຄຳຄົມຄົນດັງນະ. ເຈົ້າກໍໄດ້ແຕ່ຂໍຄຳຄົມດອກ ເຈົ້າບໍ່ໄດ້ອົມເຂົາດອກ. ບາດໂທ້ ສຽບບໍ່ນ້ອງຫານ? ຄົນດັງພີ່ນ້ອງ ສະບາຍດີເດີ. ສະບາຍດີ ສະບາຍດີ. ມາເຂົ້າເລື່ອງບັດນີ້ ຂອງກິນຂອງຢາກ ມີ ແຕ່ງແລ້ວບໍ່? ແຕ່ງ. ຕົວຢ່າງວ່າຕອນນີ້ອ້າຍມາຄົນດຽວ ບັດຈັກໜ້ອຍທີມງານມາອີກ ພໍຢູ່ບໍ່? ພໍ. ບໍ່ຮູ້ວ່າຂອງກິນຫຍັງແດ່ພີ່ນ້ອງເນາະ. ໄປເບິ່ງໄປຊົມກັນເລີຍພີ່ນ້ອງເນາະ. ໂດຍ ໄປ ຂຶ້ນເທິງເຮືອນບັດນີ້ ເຮືອນເຄີຍຂຶ້ນຕະຫຼອດພີ່ນ້ອງເນາະ ກໍບໍ່ວ່າກັນ. ສະບາຍດີເດີ. ຍິ້ມເປີ້ຍ ຍິ້ມເປີ້ຍພີ່ນ້ອງເອີຍ. ໄປ ຂຶ້ນ. ກຳລັງເຮັດ ກຳລັງປົ່ນ ເພາະວ່າຢ້ານອັນບ່າວເຈັບອັນມາຊ້າ. ໂອ້ ກຳລັງເຮັດ ກຳລັງຊິປົ່ນ ຕຳໝາກເຜັດນີ້ບໍ່? ບໍ່ ປົ່ນພໍດີ. ເຮັດໄວ້ ຢ້ານມັນ ໄປຂຶ້ນ ຢ້ານມັນພາ. ໄປຂຶ້ນເຮືອນ. ໂດຍ ໂດຍ. ໂອ້ ພໍ່ເຖົ້າ ສະບາຍດີ. ໂດຍ ໂດຍ. ສະບາຍດີເດີອ້າຍເດີ. ສະບາຍດີ. ເຊີນ. ໂດຍ ບ່າວເຈັບມາ ທາງນີ້ ຢ່າສູ່ເຮັດຫຼາຍເດ້ ທີມງານບໍ່ທັນມາເດ້. ກະຢ່າແຫຼະ ມາແລ້ວຕອນນີ້. ສະບາຍດີເອື້ອຍ. ໂດຍ ສະບາຍດີ ສະບາຍດີ ສະບາຍດີເນາະ. ໂດຍ ສະບາຍດີ. ຫາກະເຫັນໜ້າເນາະ ໄປທຳງານຕະຫຼອດຊ່ວງນີ້ນີ້. ຂຶ້ນ ໄດ້ເງິນຫຼາຍບໍ່? ກໍພໍໄດ້ຊື້ຊີ້ນເນາະ. ນີ້ແຫຼະ ລິບໂຮມ. ສະບາຍດີເນາະ ສະບາຍດີ. ໄດ້ ງາມ ຂຶ້ນເລີຍ ບ່າວເຈັບ. ໂດຍ ຂຶ້ນທາງນີ້. ໂດຍ ໂດຍ ໂດຍ. ເອົາ ປຸງ ປຸງ. ທີມງານກໍບໍ່ມາ ບ່າວຝົນແຮ່ງມາບໍ່ໄດ້ ແຂກຫຼາຍ. ແຕ່ວ່າ ນ້ອງເພິ່ນກໍຊວນເບິດນັ້ນແຫຼະ ທີມງານນີ້ກໍໄດ້. ດີໃຈນຳ ດີໃຈນຳ ແບບບໍ່ລືມຈຸອ້າຍເນາະ. ນ້ອງຢ້ານພວກອັນນ້າບ່າວຕູນບໍ່ມາ. ມາ ແຊັດບອກ ພາບໍ່ໄດ້ຕົກນຳເຂົາລູກເອີຍ. ໂອ້ ບໍ່ໄດ້ລົງ ບໍ່ມີເງິນຄຳ. ໂດຍ. ໂອ້ ໃຕ້ຕົ້ນນີ້ເຮັດຊອຍບໍ່? ໂດຍ ຊອຍແລ້ວກໍກິນນຳກັນ ເພາະ ໂດຍ ພວກນ້ອງ ໂດຍ ກໍດີຄືກັນ ດີຄືກັນ ພວກນ້ອງກໍເຊີນພໍ່ເຖົ້າ ເພາະວ່າພໍ່ເຖົ້າ ຂໍອະນຸຍາດເດີ. ໂດຍ ໂດຍ ໂດຍ. ຂໍອະນຸຍາດຂຶ້ນກ່ອນ. ໂດຍ ຂຶ້ນເລີຍ. ໄປ ໄປ ນ້ອງຮານນຳ. ໂອ້ຍ ເຮືອນຊານກໍຄັບແຄບ ແຕ່ບໍ່ຄັບນ້ຳໃຈພີ່ນ້ອງເນາະ. ເຮືອນບໍ່ໃຫຍ່. ແຕ່ບໍ່ເຄີຍຈົນນ້ຳໃຈນາງຮານ. ໂທແຕ່ມື້ວານ ໂທນຳແຕ່ເຊົ້າ ດຶກດື່ນ ໂທໃຫ້ມານະ ແຕ່ບ່າວເຈັບກໍມາ ດີໃຈ. ເຮັດແບບນີ້ ແລ້ວກໍເຊີນພີ່ນ້ອງບໍ່ມາກິນ ຫຼືວ່າຈັ່ງໃດ? ມີຄົນແຂກມາກໍ ອໍ ແບບວ່າຖືກຍາດຕິພີ່ນ້ອງກໍມີກິນ ອໍ ໂດຍ ເຂົາກິນເລີຍ. ບັດຕອນແລງເດ້ ເຂົ້າວົງບັດນີ້. ໂດຍ ມີວົງບໍ່? ມີ ແຕ່ວ່າ ອໍ ນ້ອງບໍ່ມີເງິນ. ຄ້າຍໆກໍຄືງານວັດຫັ້ນແຫຼະ. ໂດຍ ມີງານວັດກໍມາ ມີດົນຕີຫຍັງມາເສບນະ ມີເງິນກໍເຂົ້າ ເຂົ້າໄປກິນເບຍ ແລ້ວກໍເຕັ້ນ ເບິດແຕ່ສ່ຳນັ້ນ. ນ້ອງບໍ່ເຂົ້າດອກ ມີແຕ່ໄປເບິ່ງ ເພາະວ່າບໍ່ມີເງິນ. ກະຢ່າແລ້ວ ບໍ່ຕ້ອງເຂົ້າຊັ້ນ. ເຮັດຈັ່ງໃດ ເຮົາບໍ່ມີເງິນເດ້. ໂດຍ ອີຫຍັງນີ້ເບິ່ງ ເປີດເບິ່ງ. ຂໍອະນຸຍາດເດີ. ໂດຍໆ ເອົາໂລດ ເອົາຈ້າ ພີ່ນ້ອງ ນີ້ ຂອງກິນ ຂອງແຊບໆ ຂອງມັກບ່າວເຈັບເລີຍ. ຄືກັນບໍ່? ຄືກັນ ຄືກັນ. ອ້າວ ຄືເຮັດສອງ ນີ້ແຫຼະ ນີ້ແຫຼະສຸກ ຄືເຮັດສອງອັນ? ໃຫ້ບ່າວເຈັບກິນ. ກິນບໍ່ເບິດ. ກິນໝົດກໍກິນ. ໂອ້ ກິນບໍ່ເບິດດອກ. ກິນບໍ່ໝົດກໍ ເຂົ້ານີ້ ເຂົ້າ ປະໂທ້ ບໍ່ທັນໄດ້ຊິມເດ້ເຂົ້ານີ້ ບໍ່ທັນຈົກຊ້ຳພີ່ນ້ອງ. ຈົກເລີຍ. ກິນເລີຍເດ້ນີ້. ໂດຍ ກິນ ກິນ ກິນເລີຍເດ້. ກິນ. ມາກິນນຳກັນ. ຮານ ນ້ອງຮານມາ ກິນ. ນ້ອງຮານ ນ້ອງໂຮນ ອີຫຍັງ ນ້ອງອີຫຍັງໄປໃສ? ນ້ອງຮາງຍັງໄປໃສລະ? ບໍ່ຮູ້. ໄປນອກບໍ່? ໄປຫາໝູ່ຄູ່ບໍ່? ໂດຍ. ແຊບຫຼາຍພີ່ນ້ອງ ມາຄົນດຽວ. ບໍ່ພຽງພໍລູກເອີຍ. ບໍ່ມີເງິນ ບໍ່ມີເງິນຊິຊື້ຜັກ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ຊື້ກິນແຕ່ຊີ້ນນະ ຜັກເມື່ອຍກິນລະ. ໝາກອຶແຫ້ງແລ້ວ ປານບໍ່ເຈັບພີ່ນ້ອງນະ ກິນແຕ່ໝາກອຶນີ້. ມາ ມາພີ່ນ້ອງມາ. ບໍ່ເຈັບກໍຟ້າວມາພີ່ນ້ອງ ມີຄົນໂທນຳນີ້ ໄປຫຼິ້ນຟຸດບອນພີ່ນ້ອງ ໄປເຕະບານ ກໍເລີຍຟ້າວແດ່ ແຕ່ວ່າຍັງເຈັບຂາຢູ່ ແຕ່ວ່າບາງທີກໍບໍ່ໄດ້ລົງພີ່ນ້ອງ ແຕ່ເຮັດແນວໃດໄດ້ ມັນໄດ້ນັດ ໄດ້ຕ້ອງໄປ. ອ້າວ ລູກໂດດ. ຫຶ? ລູກໂດດ. ລູກໂດດ. ໂດຍ. ລູກປືນເນາະ. ເຜັດພີ່ນ້ອງ. ເອົາມາ ນ້ອງຮັນ ກິນນະ ນ້ອງໂຮຍມາ ນ້ອງ ມາ ມາ ມາ. ສະບາຍດີ. ມາກິນບາດນີ້ ມາ ມາ ອັນນີ້ມາ ພໍ່ເຖົ້າ ປາດໂທ້ ແບບນີ້ ເຕັມລະ ເຕັມລະ ເຕັມ. ພໍ່ເຖົ້າ ເອີຍ ມີເຄື່ອງຝາກຈາກໄທ ເຄື່ອງນຸ່ງນັ້ນແຫຼະ ເຄື່ອງມືສອງ ແຕ່ວ່າແມ່ເພິ່ນກຳລັງຝາກມາໃຫ້ ຍັງບໍ່ທັນຮອດເດີ. ດຽວຊິມາໃຫ້. ໃຈລູກເອີຍ. ອັນແບບໃດລົດຊາດ? ລົດຊາດ ໂດຍ ເບິດສ່ຳນັ້ນແຫຼະ ຄັນຊິເວົ້າແຊບກວ່າຢູ່ໃນຮ້ານ ຢູ່ຮ້ານມັນບໍ່ແຊບປານໃດເດ້. ມັນບໍ່ຢາກ ແຕ່ວ່າແພງ ບໍ່ຢາກຄົບຜັກຫຍ້າມັນບໍ່ ບໍ່ ເລື່ອງຜັກບໍ່ເປັນຫຍັງ ແຕ່ວ່າມັນແຊບກວ່າໃນຮ້ານອີກ. ອັນນີ້ຜັກສະກັດ ເພາະວ່າເຮົາເຄີຍກິນນະ ຢູ່ໃນຮ້ານຫຍັງເຮົາກໍເຄີຍກິນ ແລ້ວມັນບໍ່ແຊບປານ ໂອ້ ນີ້ນະ ລູກໂດດ. ໄດ້ເງິນຈັກແສນໄປຮັບຈ້າງ? ຈັກລ້ານນະ? 4 ແສນ. 4 ແສນ. ໂດຍ ບໍ່ ແຕ່ຊື້ຢູກຊື້ຢາ ຊື້ຢາ ເປັນໄຂ້ຫວັດຊ່ວງນີ້ ເພາະຝົນຕົກ. ບໍ່ຄ່ອຍ ເອົາເງິນແຕ່ໃສຊື້ຊີ້ນ? ໄປຮັບຈ້າງ ຮັບຈ້າງແລ້ວກໍໄດ້ເງິນ ຕົກ ຕົກ 4 ແສນ. ອໍ ພໍເລີຍ ພໍບໍ່ໄດ້ລົງ ບໍ່ໄດ້ລົງ ບໍ່ໄດ້ກິນ. ໂດຍ ກໍເລີຍ ນ້ອງກໍເລີຍວ່າ ເຂົາປັນຢູ່ສ່ຳນີ້ໃຫ້ພໍ່. ອໍ ແນວໃດນ້ອງຮັນ? ແບບວ່າ ໃຫ້ພໍ່ເຖົ້າກິນນຳກັນກັບພວກນ້ອງ ເພາະວ່າອີ່ຕົນພໍ່ເຖົ້າ ພໍ່ເຖົ້າກໍບໍ່ມີ ພໍ່ເຖົ້າກໍເຄີຍຊ່ວຍ. ແມ່ນໆ ດີແລ້ວ ດີແລ້ວ ດີແລ້ວ. ເອົາມາ ມາ ພີ່ນ້ອງມາເດີ FC ນ້ອງຫານຊວນ FC ມາກິນນຳ. ມາເດີ FC ຜູ້ໃຫຍ່ໃຈບຸນທຸກທ່ານ ແລະ ກໍ FC ທຸກທ່ານ ມາກິນເຂົ້ານຳ. ດີແລ້ວນີ້ ຕອນໃຫຍ່ເລີຍ. ມາ ພໍ່ເຖົ້າມາ. ໂດຍ ໂດຍ ກິນ ກິນນຳກັນເລີຍ. ກິນປານໃດ. ຢາກ ມາ ຂຶ້ນມາ ມາ. ຄົນດັງ ກິນເຂົ້າ ຄົນດັງເມືອງທ່າແຕງເຮົາ. ບ່າວເຈັບກໍຢາກດັງນຳຢູ່ພີ່ນ້ອງເອີຍ ແຕ່ມັນບໍ່ດັງຈັກເທື່ອ. ຄັນເວົ້າໃສ່ຕູ້ນີ້ຄືຊິດັງ ແຕ່ ຢູ່ວ່າຂ້ອຍ ຂຶ້ນມາ ຂຶ້ນມາແລ້ວ. ຮາລັນ ຊອກຈິຈາ ຊອກຈິຈາ ຮາລັນ. ສີມືໃຜເຮັດ? ພໍ່ເຖົ້າ ພໍ່ເຖົ້າ ສີມືພໍ່ເຖົ້າບໍ່? ໂດຍ ໂດຍ. ໂອເຄເດ້ ແຊບກວ່າໃນຮ້ານ ເວົ້າຄວາມຈິງ. ມາ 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 ກິນເຂົ້າ. ຕະກີ້ພໍ່ເຖົ້າຍັງໜຸ່ມ ຕະກີ້ກໍຮັບໃຊ້ເຈົ້າເມືອງເຈົ້າແຂວງ. ຊອກໄດ້ດອກ. ໂອ້ ຕອນຍັງໜຸ່ມເປັນ ເອົາ ເວົ້າຄວາມຈິງພີ່ນ້ອງ ແຊບກວ່າໃນຮ້ານ. ມາ ມາກິນເຂົ້າວະ. ຂ້ອຍບໍ່ແມ່ນອື່ນບໍ່ຊວນນ້ອງຢາ ເຫັນສູບຢາຢູ່ນະ ກໍເລີຍບໍ່ໄດ້ຊວນ. ມາ ມາ ກິນ ກິນ. ໄດ້ດອກ ໄດ້ດອກ. FC ບໍ່ເຈັບ ຖ້າວ່າຜູ້ໃດ ຄົນດັງນີ້ເມັ້ນມາ ດັງໃນຕິກຕັອກ ແຕ່ວ່າບໍ່ແມ່ນດັງໃນຢູທູບດອກ. ມາ ມາ ກິນ ກິນ ກິນເຂົ້າອ້າຍ. ໂດຍ ກິນໃຫ້ອີ່ມເດີ ບໍ່ເຈັບ. ໂອ້ ກິນໃຫ້ອີ່ມ ຈັ່ງໃດເຕະບານບໍ່ໄດ້. ຊິໄປເຕະບານ ກຳລັງນັດເລີຍ ກຳລັງນັດເຕະບານ. ມາ ມາ ອ້າຍມາ. ຮູ້ສຶກວ່າຫຼາຍ ນີ້ຕອນໃຫຍ່ພີ່ນ້ອງ. ເພຍ ເພຍ ເພຍບໍ່ຫຼາຍ ບໍ່ຄົມປານໃດ. ນ້ອງຫ້າງໄປໃສ? ໄປຫຼິ້ນນະ? ບໍ່ແມ່ນ ແຕ່ອັນນັດກັບໝູ່ ນັດ ເພາະວ່າຊວນໝູ່ຢູ່ໂທນໃຫຍ່. ໂອ້ ຊວນມາໃຫ້ມາກິນ. ໂດຍ. ໂອ້ ໂອ້ ດີແລ້ວ ມີໜ້ອຍ ກິນອີ່ມ ມີຫຼາຍເດ້ ຢ່າຊິກິນໃຫ້ມັນເບິດ ຈົ່ງໃຫ້ໝູ່ໃຫ້ຄູ່ອີກ. ກິນ ກິນ ຜູ້ບ່າວ ຜູ້ບ່າວຮູ້ສຶກວ່າອາຍໆນະ ເຂີນຜູ້ສາວບໍ່? ຈ້າ. ບໍ່? ຜູ້ນີ້ໂສດບໍ່? ພີ່ນ້ອງເດ້ນີ້. ພີ່ນ້ອງບໍ່? ພີ່ນ້ອງ. ໂສດບໍ່? ແມ່ນ. ບໍ່ແມ່ນຕິດຕໍ່ແລ້ວນີ້ ກັບຜູ້ບ່າວ. ບາງທີຝຣັ່ງກໍມີນະ ໃຜຊິຮູ້? ຝຣັ່ງຢູ່ບໍ່? ຮະ? ຈ້າ. ອາຍບໍ່? ຄັນອາຍກໍຊິປິດກ້ອງ. ມາທາງນີ້ຊະພີ່ນ້ອງເອີຍ. ທາງນັ້ນຮູ້ສຶກວ່າເຂີນໆ ພີ່ນ້ອງ. ຈ້າ. ອັນນ້ອງ ນ້ອງໂຮຍ ນ້ອງຫ້າງ ນ້ອງຫ້າງອີກຜູ້ໜຶ່ງນະ. ແລ້ວນ້ອງຊາຍເດ້ໄປໃສ? ໄປຫຼິ້ນເນາະ ໄປຫຼິ້ນເນາະ. ໄປເຕະບານ ເຂົາໄປເຕະບານ. ໂອ້ ໜ້າຈະໄປ ໄປເຕະບານ. ແມ່ນລະ ບາງທີເຈີກັບທີມເຮົາກໍມີ. ຜູ້ໃດ? ເຂົາໄປຫາອ້າຍ. ຜູ້ໃດເມື່ອກີ້ນີ້? ສາລີ ນ້ອງສາລີບໍ່? ສາລີ ນ້ອງສາລີ ໄປລະ. ນ້ອງເພິ່ນກໍເຮັດຢູ່ບໍ່? ເຮັດແບບນີ້ຄືກັນບໍ່? ນ້ອງສາລີເດ້? ບໍ່ໄດ້ເຮັດ ບໍ່ໄດ້ເຮັດ. ມາ ນ້ອງສາລີມາ. ໂອ້ ມາ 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 ມາກິນເຂົ້າ. ສະບາຍດີກ້ອງນະ. ໂດຍ ສະບາຍດີ. ແມ່ນບໍ່ນ້ອງສາລີ? ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ຄົນຢູ່ໃນບ້ານ ຂໍສະຫວັດດີສະ ບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ ບໍ່ໄດ້ເຮັດບຸນບໍ່? ເຮັດ. ເຮັດ ໄປຊື້ຫຍັງ? ແນວນີ້ ແນວນີ້ຄືກັນ. ໂດຍ ໂດຍ. ຄົນຫຼາຍບໍ່ຢູ່ເຮືອນ? ບໍ່ ຮະ? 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 ຈ້າ ບໍ່ ຍັງບໍ່ທັນມາ. ດຽວອ້າຍຊິໄປກິນນຳເດີ. ເຫັນບໍ່? ໂດຍ ໂດຍ ໂດຍ. ຮູ້ຈັກຄົນນີ້ບໍ່? ຄົນດັງເດ້ ຄົນດັງໃນຕິກຕັອກຫັ້ນເດ້ ເຈົ້າພໍ່ຄຳຄົມເດ້ ບ້ານໂພນໃຫຍ່ນະ. ຊື່ອ້າຍບັອບ. ຈ້າ ຈ້າ ຈ້າ. ໂອ້ ເຫັນໜ້າຜູ້ສາວ ເຫັນນ້ອງສາລີ ເຂີນເລີຍ ເຂີນເລີຍ ເຫັນນ້ອງສາລີ. ເຫັນຄົນງາມ. ບໍ່ເຂີນດອກ ນ້ອງສາລີຍັງນ້ອຍ ບໍ່ພ້ອມມີຜູ້ບ່າວດອກ. ຄັນຜູ້ນີ້ນີ້ພ້ອມນີ້. ຈັກປີແລ້ວນ້ອງ? ນ້ອງໂຮນ 19 ປີແລ້ວ. 19 ນ້ອງຮານຈັກປີ? 14. 14 ນ້ອງຮານ ນ້ອງຫຍັງ 19 ເບິ່ງຫຍັງ 17 ນ້ອງຮານ 17. ໂດຍ. ກະນ້ອງນີ້ 19 19 ບໍ່ເປັນຫຍັງ ມີຜູ້ບ່າວໄດ້ແລ້ວ 19 ສ່ຳເອື້ອຍບອງ. ສ່ຳເອື້ອຍບອງ. ນີ້ນ້ອງບອງກໍມີເດ້. ອ້າຍຕູນ. ໃຜ? ອ້າຍຕູນ ນ້ອງເອື້ອຍບອງ. ແມ່ນບໍ່? ແມ່ນ. ເບິ່ງຄລິບບໍ່? ໂດຍ. ຈ້າ. ມາ ນ້ອງສາລີກິນ. ໂດຍ ກິນແລ້ວ. ນ້ອງສາລີນີ້ປ່ຽນໄປເນາະ. ຫຍັງ? ຮອດບຸນບານປາ. ສະບາຍດີແມ່ເຖົ້າ. ສະບາຍດີແມ່ ແມ່ແຈ່ວພີ່ນ້ອງ. ໂອ້ຍ ບໍ່ໄດ້ເຮັດບຸນບໍ່? ຈັກໜ້ອຍໄປເຕັ້ນບໍ່? ຈັກໜ້ອຍ ບໍ່ໄປເຕັ້ນ. ເວົ້າເລື່ອງເຕັ້ນ ບໍ່ແມ່ນເລື່ອງເສຍເງິນນະ. ບໍ່ ໄປຢືນແຖວນັ້ນແຫຼະ ບາງທີເຂົາດຶງກໍມີ. ເຫັນບໍ່? ບໍ່ມີເງິນກໍໄປຢືນ ຜູ້ບ່າວເຫັນ ຜູ້ບ່າວກໍດຶງວ່ານີ້. ຈ້າ ມັນກໍ ອາຍບໍ່? ເອີ້ນນ້ອງສາລີພີ່ນ້ອງເອີຍ. ນ້ອງສາລີຂຶ້ນມາແລ້ວ ຜູ້ສາວປົກໜ້າປົກຕາ. ຈ້າ ບໍ່ ຮູ້ສຶກວ່າກິນຫຼາຍກວ່າໝູ່ເດ້ພີ່ນ້ອງນີ້. ດາກ ຄຳໃຫຍ່ ຄຳໃຫຍ່. ດາກ ກູດຸງຫາດາກເອົາວັນ. ເອົານ້ຳໃຫ້ແດ່. ນ້ອງສາລີບໍ່ກິນບໍ່? ກິນແລ້ວ. ມາ ມາ. ກິນເຂົ້າ ອັນເນາະ ອັນເນາະ ອັນນີ້ ເອົາວັນ. ກິນເຂົ້າ. ອ້ວນແລ້ວກໍຈາຢຳ ເອື້ອຍແຈ່ວ ຈາເດັດ ບໍ່ຄ່າອ້ວນ. ຄົນກັນເອງ ບໍ່ຕ້ອງອາຍ. ຈານອະລ່ອຍ ຢຳ ມວຍເຈົ້າ ຮ້ານຫານ. ບໍ່ເລີຍກໍເຈດຕິເຄີຍເດ້. ເອົາວັນ. ອີ່ມຫຼາຍພີ່ນ້ອງ ອີ່ມແຮງພີ່ນ້ອງ ອາຫານແຊບໆ. ສະບາຍດີ ບໍ່ຈັກຊິເວົ້າຊິວ່າຫຍັງເລີຍພີ່ນ້ອງເອີຍ. ຂອບອົກຂອບໃຈຫຼາຍໆເດີນ້ອງຫານ. ຂອບອົກຂອບໃຈຫຼາຍໆເດີ. ຂອບໃຈ ຂອບໃຈ. ບໍ່ເຈັບ ກິນມາແມ່ນທາສະຕຶກຕະເກເດັກ ກິນຢ່າງດຽວ. ອີ່ມແລ້ວ ອີ່ມແລ້ວ. ໂອ້ ເຂົ້າຈາກເຕັມຕິບນີ້ ເຫຼືອໜ້ອຍດຽວພີ່ນ້ອງເອີຍ. ກິນ. ບໍ່ ຢ່າຮ້າຍຢ່າດ່າ ບໍ່ເຈັບນະເດີ. ບໍ່ເປັນຫຍັງ ໂອ້ຍ ບໍ່ຮ້າຍດອກ ແຮງບໍ່ເຈັບກິນກໍດີໃຈ ດີໃຈ. ແຕ່ວ່າຍັງລໍຖ້າທີມງານເດີ. ໂດຍ. ໜຶ້ງເຂົ້າເພີ່ມອີກ. ໂດຍ. ມີລະ ມາເຂົ້າ ຫ້າກະຕິບພໍແລ້ວ ທີມງານເຮົາກິນຫຼາຍເດ້. ມີລະ ນ້ອງມາເຂົ້າແຕ່ເຊົ້າ. ກິນ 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 ພີ່ນ້ອງເອີຍ. ຈ້າ. ໂທ້ ພີ່ນ້ອງ ໂອເຄ ປະມານນີ້ພໍ່ແມ່ພີ່ນ້ອງເນາະ. ໂອ້ ໂດຍ ຂອບໃຈ ຂອບໃຈ. ມາເດີ ກິນເຂົ້າເດີ FC ພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນເດີ. ງາມເນາະ. ກິນໝາກ ງາມເນາະ. ກິນໝາກຂາມເປັນ. ຍອງຊື່ເດີພີ່ນ້ອງເດີ ເອື້ອຍລາວມີຜົວແລ້ວ. ຫາງເປັງກໍຕອນນີ້ ຂ້າງໃນມັນອັບກັນແມ່ນ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະມາກິນເຂົ້າອີ່ມໜຳສຳລານພີ່ນ້ອງເນາະ. ກໍປະມານນີ້ພໍ່ແມ່ພີ່ນ້ອງ ບ່າວເຈັບກະຊິຂໍຈົບຄລິບກ່ອນເນາະ ກິນເຂົ້າກິນນ້ຳນຳພີ່ນ້ອງເພິ່ນເນາະ. ຈັ່ງໃດກໍຂອບຄຸນຂອບຄຸນຜູ້ໃຫຍ່ໃຈດີ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາ ແລ້ວກໍເບິ່ງຄລິບບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປທີ່ໃດກໍຂໍໃຫ້ປອດໄພເບິດສູ່ຜູ້ສູ່ຄົນເນາະ ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບາຍບາຍພີ່ນ້ອງ ບາຍບາຍ ບາຍບາຍແມ່ແຈ່ວ. ບາຍ.